ນີ້ຂຽວກະຊິມາຂໍໂທດສັງຄົມລາວເດີ ຂໍໂທດຫຼາຍໆເນາະ ສິ່ງທີ່ຂຽວເຮັດໄປເນາະ ກະຮູ້ສຶກວ່າຂຽວຜິດເນາະ ກະມີສັງຄົມລຸມປະນາມຂຽວຕ່າງໆນານາເນາະ ຂຽວກະຮູ້ສຶກວ່າສິ່ງທີ່ຂຽວເວົ້າໄປນັ້ນ ມັນກໍບໍ່ຄວນເວົ້າເນາະ ຂຽວກະຮູ້ກະເຂົ້າໃຈເນາະທຸກຄົນ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ. ມາພົບພໍ້ກັນໃນຊ່ວງເວລາປະມານ 2 ທຸ່ມກວ່າໆເນາະພີ່ນ້ອງ ຄືຕອນນີ້ສາວຕຸກເອງກະຍັງບໍ່ໄດ້ອາບນ້ຳເນາະພີ່ນ້ອງເນາະ ສາວຕຸກວ່າຈະອັດຄລິບແລ້ວ ສາວຕຸກກະຈະໄປອາບນ້ຳນອນແລ້ວເນາະພີ່ນ້ອງເນາະ ຄືສາວຕຸກເອງກະຊ່ວງນີ້ນະ ຮູ້ສຶກແບບວ່ານອນບໍ່ເຕັມອີ່ມເນາະພີ່ນ້ອງ ເພາະວ່າໃນແຕ່ລະມື້ນະ ປະມານ 5 ທຸ່ມນະພີ່ນ້ອງ ເຖິງຈະນອນໄດ້ເນາະພີ່ນ້ອງເນາະ ເພາະວ່າຄົນນ້ອຍເພິ່ນນອນດຶກພີ່ນ້ອງເອີຍ ນອນດຶກກວ່າເພິ່ນຈະນອນໄດ້ນະ ປະມານ 5 ທຸ່ມເນາະພີ່ນ້ອງເນາະ ແລ້ວພໍຍາມກາງຄືນທີ່ນ້ອງນອນ ນ້ອງນອນບໍ່ໄດ້ນິ່ງເດ້ພີ່ນ້ອງ ດຽວກະຕື່ນ ດຽວກະໄຫ້ຢູ່ນັ້ນລະພີ່ນ້ອງ ມັນກະເລີຍແບບວ່າເຮັດໃຫ້ພໍ່ກັບແມ່ນະ ນອນບໍ່ເຕັມອີ່ມເນາະພີ່ນ້ອງ ຄືຕອນນີ້ນະ ສາວຕຸກຮູ້ສຶກແບບວ່ານອນບໍ່ເຕັມອີ່ມ ຕອນນີ້ສາວຕຸກຍັງງ່ວງນອນເລີຍເນາະພີ່ນ້ອງເນາະ ຄືແບບວ່າສຳລັບສາວຕຸກນະ ສາວຕຸກບໍ່ເປັນຫ່ວງປານໃດເນາະພີ່ນ້ອງ ເພາະວ່າສາວຕຸກເອງກະຢູ່ບ້ານໝົດມື້ ໝົດມື້ເນາະພີ່ນ້ອງ ຖ້າຫາກວ່າຍາມໃດທີ່ຄົນນ້ອຍນອນ ສາວຕຸກກະສາມາດນອນນຳນ້ອງໄດ້ເນາະພີ່ນ້ອງ ແຕ່ວ່າສາວຕຸກກະເປັນຄົນທີ່ບໍ່ມັກນອນເວັນເນາະພີ່ນ້ອງເນາະ ສາວຕຸກກະເລີຍບໍ່ນອນເນາະ ແລະມາຕອນນີ້ຮູ້ສຶກວ່າງ່ວງນອນເນາະພີ່ນ້ອງ ຄືສຳລັບຕົວສາວຕຸກເອງນະ ສາວຕຸກບໍ່ຄ່ອຍຫ່ວງປານໃດເດ້ພີ່ນ້ອງ ແຕ່ວ່າສາວຕຸກເປັນຫ່ວງບ່າວດອນເນາະພີ່ນ້ອງ ເພາະວ່າເພິ່ນເອງນະ ຕ້ອງໄປຂັບລົດໃນທຸກໆມື້ນະ ສາວຕຸກກະເລີຍແບບວ່າເປັນຫ່ວງເພິ່ນເນາະພີ່ນ້ອງ ເພາະວ່ານອນບໍ່ອີ່ມແບບນີ້ກະຂັບລົດກະ ຂ້ອນຂ້າງອັນຕະລາຍເນາະພີ່ນ້ອງເນາະ ແລະໃນມື້ນີ້ພີ່ນ້ອງ ສາວຕຸກຈະພະຍາຍາມພານ້ອງນອນແຕ່ເວັນເນາະພີ່ນ້ອງ ສາວຕຸກຈະເລີ່ມຈາກມື້ນີ້ເປັນຕົ້ນໄປເນາະພີ່ນ້ອງ ແລະມາເບິ່ງກັນພີ່ນ້ອງວ່າຄົນນ້ອຍນະ ຈະຍອມນອນຫຼືບໍ່ເນາະພີ່ນ້ອງເນາະ ສາວຕຸກເອງກໍຂໍໃຫ້ນ້ອງນອນໄວເຖີພີ່ນ້ອງ ເພາະວ່າຊ່ວງນີ້ຮູ້ສຶກວ່ານອນບໍ່ເຕັມອີ່ມເນາະພີ່ນ້ອງເນາະ. ມາພີ່ນ້ອງ ມາມື້ນີ້ສາວຕຸກເອງກໍມີເລື່ອງລາວທີ່ຈະເອົາມານຳສະເໜີໃຫ້ພໍ່ແມ່ພີ່ນ້ອງຟັງໄປນຳກັນເນາະພີ່ນ້ອງ ແລະສາວຕຸກຈະເອົາມາເວົ້າໃນມື້ນີ້ກໍຄືເປັນເລື່ອງລາວທີ່ຂ້ອນຂ້າງເປັນປະເດັນໃນຫຼາຍວັນທີ່ຜ່ານມາເນາະພີ່ນ້ອງ ເປັນເລື່ອງລາວຂອງໜຸ່ມລາວຄົນໜຶ່ງເນາະພີ່ນ້ອງ ທີ່ນ້ອງເອງກໍເປັນຄົນລາວ ແຕ່ວ່ານ້ອງໄປທຳງານຢູ່ທີ່ປະເທດໄທເນາະພີ່ນ້ອງ ແລ້ວຊີວິດຂອງນ້ອງນະດີຂຶ້ນ ນ້ອງມີເງິນພໍກິນພໍໃຊ້ເນາະພີ່ນ້ອງ ນ້ອງເອງກໍເລີຍມີຄວາມຮູ້ສຶກແບບວ່າ ຕັ້ງຄຳຖາມຂຶ້ນມາ ຖາມທາງຄົນໂຊຊຽວ ຫຼືຖາມຄົນລາວເນາະພີ່ນ້ອງວ່າ ຢູ່ທີ່ປະເທດລາວນະ ມີດີຫຍັງແດ່ເນາະພີ່ນ້ອງ ດ້ວຍຄຳຖາມຄຳນີ້ແຫຼະພີ່ນ້ອງ ກໍເລີຍກໍ່ໃຫ້ເກີດດຣາມາໃນຕົວນ້ອງ ເຮັດໃຫ້ທົວນະລົງນ້ອງຂ້ອນຂ້າງຫຼາຍເນາະພີ່ນ້ອງ ແລ້ວກໍມີທາງຢູທູບເບີລາວເນາະພີ່ນ້ອງ ທີ່ໄປທຳງານຢູ່ທີ່ປະເທດໄທເນາະພີ່ນ້ອງ ຂ້ອນຂ້າງຫຼາຍຄົນນັ້ນລະພີ່ນ້ອງ ທີ່ໄດ້ຍິນຄຳຖາມຂອງນ້ອງນະ ວ່າປະເທດລາວມີດີຫຍັງແດ່ເນາະພີ່ນ້ອງ ຂ້ອນຂ້າງແບບວ່າບໍ່ພໍໃຈເນາະພີ່ນ້ອງ ໃນຄຳຖາມຄຳນີ້ເນາະພີ່ນ້ອງ ຫາວ່ານ້ອງນະເປັນຄົນລືມຊາດບ້ານເກີດຂອງເຈົ້າຂອງເນາະພີ່ນ້ອງ ລືມຊາດບ້ານເກີດຂອງເຈົ້າຂອງ ດູຖູກບ້ານເກີດຂອງເຈົ້າຂອງເນາະພີ່ນ້ອງ ກະຈະເປັນປະມານນີ້ເນາະພີ່ນ້ອງເນາະ ແລະມາຕອນນີ້ນ້ອງເອງກະໄດ້ອອກມາຂໍໂທດທາງສັງຄົມ ທາງຄົນລາວທຸກຄົນແລ້ວເນາະພີ່ນ້ອງ ພໍສາວຕຸກເຫັນຄລິບນີ້ ສາວຕຸກກະດີໃຈເດ້ພີ່ນ້ອງ ທີ່ນ້ອງນະໄດ້ອອກມາຂໍໂທດຄົນລາວທຸກຄົນເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເນາະພີ່ນ້ອງເນາະ ສາວຕຸກເອງກະຕ້ອງຂໍອະນຸຍາດນຳເຈົ້າຂອງຄລິບແດ່ເດີ ທີ່ຈະເອົາຄລິບນີ້ລົງມາເຜີຍແຜ່ຕໍ່ເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເລີຍເດີ. ນີ້ຂຽວກະຊິມາຂໍໂທດສັງຄົມລາວເດີ ຂໍໂທດຫຼາຍໆເນາະ ສິ່ງທີ່ຂຽວເຮັດໄປເນາະ ກະຮູ້ສຶກວ່າຂຽວຜິດເນາະ ກະມີສັງຄົມລຸມປະນາມຂຽວຕ່າງໆນານາເນາະ ຂຽວກະຮູ້ສຶກວ່າສິ່ງທີ່ຂຽວເວົ້າໄປນັ້ນ ມັນກໍບໍ່ຄວນເວົ້າເນາະ ຂຽວກະຮູ້ກະເຂົ້າໃຈເນາະທຸກຄົນ ແຕ່ສັງຄົມກະຊິໃຫ້ໂອກາດຂຽວບໍ່ເທົ່ານັ້ນແຫຼະເນາະ ຕ້ອງຂໍໂທດຫຼາຍໆເດີ. ນີ້ແຫຼະພີ່ນ້ອງ ທາງນ້ອງເອງກະໄດ້ອອກມາຂໍໂທດທາງສັງຄົມລາວ ແລ້ວກະອອກມາຄົນລາວທຸກຄົນເນາະພີ່ນ້ອງ ທີ່ນ້ອງນະໃຊ້ຄຳເວົ້າທີ່ບໍ່ດີເນາະພີ່ນ້ອງ ຈຶ່ງເຮັດໃຫ້ຄົນລາວທຸກຄົນນະມີຄວາມຮູ້ສຶກທີ່ບໍ່ດີຕໍ່ນ້ອງເນາະ ຫາວ່ານ້ອງນະເປັນຄົນທີ່ບໍ່ຮັກຊາດບ້ານເກີດຂອງເຈົ້າຂອງເນາະພີ່ນ້ອງເນາະ. ແລ້ວໃນເຈດຕະນາລົມຂອງນ້ອງທີ່ນ້ອງໄດ້ເວົ້າອອກມານະ ສາວຕຸກເອງກໍບໍ່ຮູ້ດອກວ່ານ້ອງຈະໝາຍເຖິງຫຍັງເນາະພີ່ນ້ອງ. ຄືໃນຄຳເວົ້າຂອງນ້ອງນະ ສາວຕຸກເອງກໍບໍ່ຮູ້ດອກເນາະວ່ານ້ອງໝາຍເຖິງຫຍັງເນາະພີ່ນ້ອງເນາະ ແຕ່ວ່າບາງທີນ້ອງອາດຈະໃຊ້ຄຳເວົ້າທີ່ຜິດກໍເປັນໄປໄດ້ເນາະພີ່ນ້ອງ. ຄືໃນຄວາມໝາຍຂອງນ້ອງ ບາງເທື່ອນ້ອງອາດຈະບໍ່ໄດ້ດູຖູກບ້ານເມືອງຂອງເຈົ້າຂອງ ບໍ່ໄດ້ແບບວ່າ ບອກວ່າເຈົ້າ ບ້ານເມືອງຂອງເຈົ້າຂອງນະບໍ່ດີເນາະພີ່ນ້ອງ ແຄ່ນ້ອງນະໃຊ້ຄຳເວົ້າທີ່ບໍ່ເປັນກໍແຄ່ນັ້ນເນາະພີ່ນ້ອງ. ຄືນ້ອງເອງກໍເວົ້າໄປໂດຍທີ່ຮູ້ເທົ່າບໍ່ເຖິງການເນາະພີ່ນ້ອງ ຄືເພິ່ນວ່ານັ້ນແຫຼະພີ່ນ້ອງ ສີ່ຕີນຍັງຮູ້ພາດ ນັກປາດຍັງຮູ້ພລັງເນາະພີ່ນ້ອງເນາະ. ແລະເຮົາກໍເປັນຄົນລາວດ້ວຍກັນເນາະພີ່ນ້ອງ ໃນເມື່ອນ້ອງອອກມາຂໍໂທດໃນສິ່ງທີ່ນ້ອງເວົ້າຜິດລົງໄປ ເຮົາເປັນຄົນລາວພີ່ນ້ອງ ເຮົາເປັນຄົນທີ່ມີນ້ຳໃຈ ເປັນຄົນທີ່ຮັກກັນແພງກັນເນາະພີ່ນ້ອງ ເຮົາກໍຄວນຈະໃຫ້ອະໄພນ້ອງເນາະພີ່ນ້ອງເນາະ ໃນເມື່ອນ້ອງອອກມາຮັບຜິດແລ້ວເນາະພີ່ນ້ອງເນາະ. ຄືນ້ອງເວົ້າລະພີ່ນ້ອງ ນ້ອງເອງກໍບອກວ່າ ນ້ອງກໍເປັນຄົນລາວຄົນໜຶ່ງ ນ້ອງກໍຮັກບ້ານເມືອງຂອງເຈົ້າຂອງນັ້ນລະ. ຖ້າຫາກວ່ານ້ອງບໍ່ຮັກ ນ້ອງຄືຊິບໍ່ມາຮຽນ ນ້ອງຄືຊິບໍ່ຮຽນໜັງສືຢູ່ທີ່ປະເທດລາວນະ ຈົນຈົບ ມ.ປາຍເນາະພີ່ນ້ອງເນາະ. ນ້ອງເອງກໍໄດ້ອອກມາເວົ້າ ມາອະທິບາຍໃຫ້ທາງຄົນລາວໄດ້ຟັງເນາະພີ່ນ້ອງເນາະ ແລະສາວຕຸກເອງກໍເຂົ້າໃຈ ເຂົ້າໃຈໃນຕົວນ້ອງເນາະພີ່ນ້ອງ. ນ້ອງເອງກໍໜ້າຈະໃຊ້ຄຳເວົ້າທີ່ຜິດພາດໄປເນາະພີ່ນ້ອງ ນ້ອງກໍເລີຍແບບວ່າ ພໍທົວລົງນ້ອງຫຼາຍໆ ນ້ອງກໍເລີຍອອກມາຂໍໂທດເນາະພີ່ນ້ອງເນາະ. ແລະສາວຕຸກເອງກໍເປັນຄົນໜຶ່ງເນາະພີ່ນ້ອງ ທີ່ພໍໄດ້ເຫັນນ້ອງອອກມາອັດຄລິບຂໍໂທດ ສາວຕຸກເອງກໍແບບວ່າເຫັນໃຈ ເຫັນໃຈແລ້ວກໍດີໃຈເນາະພີ່ນ້ອງ ທີ່ນ້ອງນະຮັບຜິດໃນສິ່ງທີ່ນ້ອງເວົ້າຜິດພາດລົງໄປເນາະພີ່ນ້ອງ. ເຖິງນ້ອງເອງຈະບໍ່ໄດ້ໝາຍຄວາມວ່າດູຖູກບ້ານເມືອງຂອງເຈົ້າຂອງ ແຕ່ວ່າໃນສິ່ງທີ່ນ້ອງເວົ້າອອກມາກະ ຖ້າຫາກວ່າຄົນທີ່ຄິດຫຼາຍກະຄືແບບວ່າເປັນສິ່ງທີ່ບໍ່ດີເນາະພີ່ນ້ອງ. ຖ້າຫາກວ່າຄົນທີ່ບໍ່ຄິດອີ່ຫຍັງຫຼາຍກະຄືແຄ່ປ່ອຍຜ່ານໄປເນາະພີ່ນ້ອງ. ແຕ່ວ່າບັງເອີນວ່າທາງຄົນລາວນະ ເຂົາໄດ້ຍິນຄຳເວົ້າຄຳນີ້ຈາກປາກຂອງນ້ອງແລ້ວ ທາງຄົນລາວຫຼາຍໆຄົນນະ ຂ້ອນຂ້າງບໍ່ພໍໃຈເນາະພີ່ນ້ອງ ກະເລີຍກໍ່ໃຫ້ມີທົວນະມາລົງນ້ອງຂ້ອນຂ້າງຫຼາຍເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ໃນເມື່ອນ້ອງເອງກະຍອມມາຮັບຜິດແລ້ວ ສາວຕຸກເອງກະຢາກຂໍໃຫ້ທາງຄົນລາວທຸກຄົນນະໃຫ້ອະໄພນ້ອງ ແລ້ວກະໃຫ້ໂອກາດນ້ອງເນາະພີ່ນ້ອງ. ນ້ອງເອງກະເປັນຄົນລາວຄົນໜຶ່ງເນາະພີ່ນ້ອງ ທີ່ໄປທຳງານຢູ່ທີ່ປະເທດໄທ ແລະຢາກຫາລາຍໄດ້ເສີມເນາະພີ່ນ້ອງ. ນ້ອງເອງກະທຳຄລິບໄປນີ້ລະພີ່ນ້ອງ ຂໍໃຫ້ແບບວ່າມີລາຍໄດ້ເພີ່ມຂຶ້ນມາເນາະພີ່ນ້ອງ. ນ້ອງກະເລີຍແບບວ່າໃຊ້ຄຳເວົ້າທີ່ຜິດພາດໄປເນາະພີ່ນ້ອງເນາະ ດ້ວຍຄວາມວ່າຮູ້ເທົ່າບໍ່ເຖິງການເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ພໍສາວຕຸກເຫັນນ້ອງອອກມາຂໍໂທດ ກະຮູ້ສຶກດີ ແລະກະຮູ້ສຶກແບບວ່າ ນ້ອງຮັບຜິດຊອບໃນຄຳເວົ້າຂອງຕົວເອງເນາະພີ່ນ້ອງເນາະ. ແລະສາວຕຸກກະເຊື່ອໄດ້ເລີຍນະພີ່ນ້ອງວ່າ ນ້ອງຕໍ່ຈາກນີ້ນະ ນ້ອງຈະໄດ້ຮັບການອະໄພຈາກສັງຄົມ ແລະນ້ອງກະຈະໄດ້ຮັບໂອກາດຈາກສັງຄົມ ຈາກຄົນລາວຢ່າງແນ່ນອນເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ສຳລັບຄລິບນີ້ສາວຕຸກເອງກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ.